ໃນໝູ່ບ້ານນ້ອຍໆແຫ່ງໜຶ່ງ ໃນພູເຂົາທີ່ງົດງາມແສນໄກ, ມີຊາຍໜຸ່ມສອງຄົນຊື່ ປາໂປ ແລະ ບຣູໂນ. ຊາຍໜຸ່ມທັງສອງເປັນເພື່ອນຮັກກັນ ແລະ ເຂົາທັງສອງກໍໄດ້ອາໄສຢູ່ໃນໝູ່ບ້ານແຫ່ງນີ້. ພວກເຂົາຢູ່ໃນໄວທີ່ຍັງແຂງແຮງ ແລະ ພວກເຂົາເຝົ້າຝັນເຖິງຊີວິດທີ່ດີກວ່າສຳລັບຕົວຂອງພວກເຂົາ. ເຂົາທັງສອງມັກໂອ້ລົມກັນເຖິງຄວາມຝັນຢູ່ເລື້ອຍໆ. ພວກເຂົາບໍ່ຢ້ານໃນການເຮັດວຽກໜັກ ແລະ ພວກເຂົາກໍເຝົ້າເບິ່ງຫາໂອກາດທີ່ຈະພາພວກເຂົາໄປເຖິງເປົ້າໝາຍ ແລະ ຫາໂອກາດທີ່ຈະຊ່ວຍໃຫ້ຄວາມຝັນນັ້ນເປັນຈິງ. ພວກເຂົາມັກໂອ້ລົມກ່ຽວກັບວິທີທີ່ຈະເຮັດໃຫ້ພວກເຂົາກາຍເປັນຄົນໜຸ່ມທີ່ປະສົບຜົນສຳເລັດທີ່ສຸດໃນໝູ່ບ້ານ. ແລະແລ້ວ ມື້ໜຶ່ງໂອກາດນັ້ນກໍມາເຖິງ. ມີຜູ້ນຳໃນໝູ່ບ້ານຄົນໜຶ່ງໄດ້ຕັດສິນໃຈຈ້າງໃຫ້ທັງສອງເຮັດວຽກຢ່າງໜຶ່ງ ແລະ ນັ້ນກໍຄືການຂົນສົ່ງນ້ຳ ດ້ວຍການນຳເອົານ້ຳຈາກເທິງພູເຂົາ ເພື່ອນຳມາໃຊ້ປະໂຫຍດຕ່າງໆທີ່ໝູ່ບ້ານຢູ່ທາງຕີນພູ. ແລະ ສຳລັບຄ່າຈ້າງທີ່ພວກເຂົາຈະໄດ້ຮັບ ກໍຂຶ້ນຢູ່ກັບປະລິມານນ້ຳທີ່ພວກເຂົາສາມາດນຳລົງມາທີ່ໝູ່ບ້ານໄດ້. ປາໂປ ແລະ ບຣູໂນ ຕົກລົງຮັບງານດັ່ງກ່າວມາເຮັດຢ່າງກະຕືລືລົ້ນ. ໃນທຸກໆມື້ ຕັ້ງແຕ່ເຊົ້າຮອດແລງ, ພວກເຂົາຈະໃຊ້ຖັງນ້ຳເພື່ອຫາບນ້ຳເທິງພູເຂົາມາໄວ້ທີ່ໝູ່ບ້ານ. ທັງສອງເຮັດວຽກຢ່າງໜັກດ້ວຍການຫາບນ້ຳກັບໄປກັບມາຫຼາຍຖ້ຽວຢູ່ແບບນັ້ນທຸກໆວັນ. ພວກເຂົາເຮັດວຽກຢ່າງໜັກເພື່ອນຳນ້ຳມາສູ່ໝູ່ບ້ານ. ແລະ ໃນທຸກໆມື້ ພວກເຂົາກໍຈະກັບບ້ານພ້ອມກັບເງິນຄ່າຈ້າງໃນແຕ່ລະມື້. ບຣູໂນພໍໃຈກັບວຽກທີ່ເຂົາເຮັດ ແລະ ເງິນທີ່ເຂົາໄດ້ຮັບຈາກມັນ. ເຂົາແນ່ໃຈວ່າດ້ວຍວິທີນີ້ແຫຼະທີ່ຈະເຮັດໃຫ້ຄວາມຝັນຂອງເຂົາກາຍເປັນຈິງໄດ້ແນ່ນອນ. ບຣູໂນໝັ້ນໃຈວ່າເຂົາສາມາດໄດ້ເງິນຫຼາຍຂຶ້ນ ຖ້າຫາກເຂົາໃຊ້ຖັງນ້ຳທີ່ໃຫຍ່ຂຶ້ນ ເພື່ອຂົນນ້ຳໃຫ້ໄດ້ປະລິມານທີ່ຫຼາຍຂຶ້ນໃນແຕ່ລະເທື່ອ. ເຂົາຍັງເຊື່ອອີກວ່າຈຳນວນເງິນທີ່ເຂົາໄດ້ຫຼາຍຂຶ້ນ, ເຂົາຈະສາມາດຊື້ງົວ ແລະ ບ້ານຕາມທີ່ຝັນໄວ້ໄດ້. ແລະ ໃນຂະນະດຽວກັນ, ປາໂປບໍ່ໄດ້ພໍໃຈກັບສິ່ງນີ້. ໃນທຸກໆມື້, ຫຼັງຈາກເຮັດວຽກແລ້ວ, ເຂົາຮູ້ສຶກເມື່ອຍຫຼາຍ. ເຂົາກຳລັງຫາຫົນທາງທີ່ງ່າຍກວ່າທີ່ຈະຊ່ວຍໃຫ້ເຂົາເຮັດວຽກໄດ້ງ່າຍຂຶ້ນ. ແລະ ມື້ໜຶ່ງ, ປາໂປກໍຄິດຂຶ້ນໄດ້ວ່າ ປາໂປຈິນຕະນາການເຖິງທໍ່ສົ່ງນ້ຳ, ເຄື່ອງມືທີ່ໃຊ້ນຳນ້ຳຈາກເທິງພູເຂົ້າມາສູ່ໝູ່ບ້ານ ແລະ ດ້ວຍທໍ່ສົ່ງນ້ຳນີ້, ປາໂປສາມາດນຳນ້ຳຈາກພູເຂົາມາສູ່ໝູ່ບ້ານດ້ວຍປະລິມານທີ່ຫຼາຍຂຶ້ນ, ໂດຍທີ່ເຂົາບໍ່ຕ້ອງແບກຖັງນ້ຳກັບໄປກັບມາເໝືອນເກົ່າທີ່ເຄີຍເຮັດ. ປາໂປຕື່ນເຕັ້ນຫຼາຍກັບຄວາມຄິດຂອງຕົນເອງ ແລະ ເລີ່ມວາງແຜນ. ປາໂປໄດ້ນຳຄວາມຄິດນີ້ໄປບອກກັບບຣູໂນ ແລະ ຂໍໃຫ້ບຣູໂນຊ່ວຍກັນສ້າງທໍ່ສົ່ງນ້ຳຂຶ້ນມາ. ແຕ່ບຣູໂນພັດບໍ່ຄິດເໝືອນກັບປາໂປ ແລະ ຍັງຄິດວ່າເປັນຄວາມຄິດທີ່ເປັນໄປບໍ່ໄດ້. ທັງໝົດທີ່ບຣູໂນຄິດກໍຄື ສິ່ງທີ່ເຮັດໃຫ້ສາມາດຫາເງິນໄດ້ໃນມື້ນີ້ ແລະ ໄດ້ເງິນໄວ. ດ້ວຍເຫດນີ້, ບຣູໂນຈຶ່ງໃຊ້ຖັງນ້ຳທີ່ໃຫຍ່ຂຶ້ນໃນການຫາບນ້ຳໄປກັບພູເຂົາ ແລະ ໝູ່ບ້ານຢູ່ແບບນັ້ນຕະຫຼອດ. ເຊິ່ງລາວແນ່ໃຈວ່າດ້ວຍວິທີນີ້ ລາວສາມາດຫາເງິນໄດ້ຫຼາຍຂຶ້ນ. ສ່ວນປາໂປ, ລາວຕັດສິນໃຈທີ່ຈະສ້າງທໍ່ສົ່ງນ້ຳດ້ວຍຕົວຂອງລາວເອງ. ລາວເຂົ້າໃຈວ່າມັນບໍ່ແມ່ນເລື່ອງງ່າຍ ແລະ ຕ້ອງໃຊ້ເວລາດົນໃນການສ້າງທໍ່ສົ່ງນ້ຳໃຫ້ສຳເລັດ. ປາໂປຮູ້ວ່າມັນຕ້ອງໃຊ້ເວລາຫຼາຍປີທີ່ລາວຈະສາມາດສ້າງທໍ່ສົ່ງນ້ຳໃຫ້ສຳເລັດໄດ້, ແຕ່ລາວກໍຕັ້ງໃຈໃນເປົ້າໝາຍຂອງລາວ. ໃນແຕ່ລະມື້ ລາວກໍຍັງຄົງເຮັດວຽກຄືເກົ່າເໝືອນເດີມ ດ້ວຍການຫາບນ້ຳຈາກພູເຂົາມາສູ່ໝູ່ບ້ານ ແລະ ໃນເວລາວ່າງ ລາວກໍຈະມາສືບຕໍ່ຂຸດດິນ, ຂຸດຫີນ ເພື່ອສ້າງທໍ່ສົ່ງນ້ຳໃຫ້ສຳເລັດ. Untuk membangun saluran pipanya. ໃນເດືອນທຳອິດເກືອບຈະບໍ່ເຫັນອັນໃດເລີຍຈາກຜົນງານທີ່ລາວເຮັດ. ບຣູໂນ ແລະ ຊາວບ້ານຕ່າງກໍພາກັນຫົວຂວັນ ແລະ ເຍາະເຍີ້ຍ ແລະ ຕັ້ງສາຍາໃຫ້ກັບປາໂປວ່າ ປາໂປ ມະນຸດທໍ່. Si manusia saluran pipa. ໃນລະຫວ່າງນີ້ເອງ ທີ່ລາຍໄດ້ຂອງບຣູໂນເພີ່ມຂຶ້ນເປັນສອງເທົ່າ, ບຣູໂນໄດ້ຊື້ບ້ານ ແລະ ງົວຕາມທີ່ເຂົາໄດ້ຫວັງໄວ້. Gubuk baru yang lebih besar. ແລະ ຊີວິດຂອງບຣູໂນກໍປ່ຽນໄປ. ໃນຕອນນີ້ ບຣູໂນໄດ້ໃຊ້ເວລາຫຼັງເຮັດວຽກແລ້ວໃນຮ້ານຂາຍເຫຼົ້າ ແລະ ໃຊ້ເງິນຈາກການຫາບນ້ຳທີ່ເຂົາຫາມາໄດ້. ສິ່ງທີ່ບຣູໂນພົບເຈີກໍຄືຮ່າງກາຍຂອງເຂົາເລີ່ມຈະບໍ່ຄືເກົ່າ, ເຊິ່ງເກີດຈາກການຫາບນ້ຳຢ່າງໜັກທຸກໆວັນ. ຮ່າງກາຍຂອງບຣູໂນເລີ່ມຊຸດໂຊມ ແລະ ອ່ອນລ້າລົງທຸກໆມື້. ແລະ ແລ້ວລາວກໍເລີ່ມຫາບນ້ຳໄດ້ໃນປະລິມານທີ່ໜ້ອຍລົງ ແລະ ໜ້ອຍລົງ, ເຊິ່ງເກີດຈາກອາຍຸທີ່ຫຼາຍຂຶ້ນ ແລະ ແຮງກໍເລີ່ມລົດລົງ. ຫຼາຍເດືອນຕໍ່ເນື່ອງທີ່ປາໂປສ້າງທໍ່ສົ່ງນ້ຳຢ່າງໜັກ, ບໍ່ດົນ ປີທຳອິດກໍຜ່ານໄປ, ກ້າວເຂົ້າສູ່ປີທີສອງ. ສຸດທ້າຍ ທໍ່ສົ່ງນ້ຳກໍສຳເລັດ. ລາວບໍ່ຕ້ອງຫາບນ້ຳເພື່ອມາສົ່ງທີ່ໝູ່ບ້ານອີກຕໍ່ໄປ. ໃນຕອນນີ້ ປາໂປໄດ້ເງິນຫຼາຍຂຶ້ນກວ່າເກົ່າຫຼາຍເທົ່າ ແລະ ດ້ວຍປະລິມານນ້ຳທີ່ໄຫຼຜ່ານທໍ່ສົ່ງນ້ຳມາສູ່ໝູ່ບ້ານຢ່າງຕໍ່ເນື່ອງ, ລາວມີລາຍໄດ້ທີ່ຫຼາຍຂຶ້ນ. ປາໂປມີຄວາມສຸກ ແລະ ພູມໃຈກັບຄວາມຄິດ, ຄວາມເຊື່ອໝັ້ນຂອງຕົນເອງ. ໃນຕອນນີ້ ລາຍໄດ້ຂອງລາວໄຫຼເຂົ້າມາແບບບໍ່ຢຸດ ແລະ ຕໍ່ເນື່ອງ ເໝືອນກັບນ້ຳທີ່ໄຫຼຜ່ານທໍ່ສົ່ງນ້ຳຂອງລາວຢູ່ຕະຫຼອດ. ເລື່ອງລາວຂອງບຣູໂນ ແລະ ປາໂປ ກໍສາມາດນຳມາປຽບທຽບກັບຊີວິດປະຈຳວັນຂອງພວກເຮົາ. ງານຫາບນ້ຳທີ່ພວກເຂົາເຮັດກໍປຽບເໝືອນງານປະຈຳທີ່ຄົນທົ່ວໄປເຮັດເພື່ອໃຫ້ໄດ້ເງິນມາ. ບຣູໂນໄດ້ເງິນຈາກການໃຊ້ແຮງໃນການຫາບນ້ຳ. ບຣູໂນຫາບນ້ຳໄປກັບຈາກເທິງພູເຂົາສູ່ໝູ່ບ້ານເພື່ອແລກກັບເງິນ ແລະ ເພື່ອເພີ່ມລາຍໄດ້, ບຣູໂນຈະຕ້ອງເພີ່ມຖ້ຽວຫາບນ້ຳໃຫ້ຫຼາຍຂຶ້ນ ຫຼື ຕ້ອງໃຊ້ຖັງທີ່ໃຫຍ່ຂຶ້ນ. ມັນເປັນເລື່ອງປົກກະຕິໃນຊີວິດຈິງ. ເມື່ອເຮົາຢາກໄດ້ເງິນຫຼາຍຂຶ້ນ, ເຮົາຕ້ອງເຮັດວຽກໃຫ້ຫຼາຍຂຶ້ນ, ເຊັ່ນ ການເຮັດວຽກລ່ວງເວລາ ຫຼື ການຫາງານເພີ່ມອີກອັນໜຶ່ງ. Atau mungkin mendapatkan pekerjaan tambahan. ເຮົາໃຊ້ການເພີ່ມຖັງນ້ຳຂອງເຮົາໃນການຮັບຕຳແໜ່ງທີ່ສູງຂຶ້ນ, ເຊິ່ງມັນກໍຕ້ອງໃຊ້ເວລາທີ່ຫຼາຍຂຶ້ນໃນການເຮັດວຽກ. ສ່ວນໃຫຍ່ເຮົາໃຊ້ເວລາເພື່ອແລກກັບເງິນ ເໝືອນກັບບຣູໂນເຮັດ. Uang. ເຊິ່ງເຮົາຮູ້ດີວ່າ ທຸກຄົນມີເວລາ 24 ຊົ່ວໂມງເທົ່າກັນ. ແລະ ມັນເປັນໄປບໍ່ໄດ້ທີ່ເຮົາຈະໃຊ້ເວລາທັງໝົດ 24 ຊົ່ວໂມງມາເຮັດວຽກແລກເງິນຢ່າງດຽວ. Kita membarterkan ຊ່ວງເວລາທີ່ຍາກລຳບາກກໍຈະເຂົ້າມາ ເມື່ອເຮົາບໍ່ສາມາດໃຊ້ແຮງຂອງເຮົາໄປເຮັດວຽກແລກເງິນອີກຕໍ່ໄປ. ອາດຈະເປັນເພາະອາຍຸທີ່ຫຼາຍຂຶ້ນ, ບັນຫາສຸຂະພາບ, ເຫດຜົນອື່ນໆ ແລະ ເມື່ອເປັນແບບນັ້ນ, ລາຍໄດ້ຂອງເຮົາກໍຈະຢຸດລົງ. ໃນຕອນນີ້, ເຮົາລອງມາທົບທວນກັບສິ່ງທີ່ປາໂປເຮັດ. ດ້ວຍຄວາມສະຫຼາດ, ປາໂປບໍ່ໄດ້ໃຊ້ເວລາທັງໝົດເພື່ອມາແລກກັບເງິນທີ່ມີຈຳນວນຈຳກັດ. ປາໂປໄດ້ໃຊ້ເວລາບາງສ່ວນເພື່ອສ້າງທໍ່ສົ່ງນ້ຳ. ປາໂປຮູ້ວ່າທໍ່ສົ່ງນ້ຳນີ້ຈະເຮັດໃຫ້ເຂົາໄດ້ເງິນຈາກທໍ່ສົ່ງນ້ຳຢ່າງຕໍ່ເນື່ອງ ຕາບໃດທີ່ນ້ຳຍັງໄຫຼຜ່ານທໍ່ເຂົ້າມາ. ລາຍໄດ້ຕໍ່ເນື່ອງຢ່າງສະໝ່ຳສະເໝີທີ່ບໍ່ໄດ້ຂຶ້ນກັບການເຮັດວຽກຂອງລາວໃນແຕ່ລະມື້. ປາໂປຮູ້ວ່າໃນມື້ໜຶ່ງບັນຫາສຸຂະພາບ ແລະ ປັດໄຈເລື່ອງຂອງອາຍຸຈະມີຜົນກັບລາວ ແລະ ເຮັດໃຫ້ລາວບໍ່ສາມາດໃຊ້ແຮງແລກກັບເງິນໄດ້ອີກຕໍ່ໄປ. ລາວຮູ້ວ່າຖ້າລາວສາມາດເຮັດທໍ່ສົ່ງນ້ຳຂຶ້ນມາໄດ້, ລາວກໍມີແຕ່ລົງມືເຮັດວຽກໜັກພຽງເທື່ອດຽວ. ຫຼັງຈາກທໍ່ສົ່ງນ້ຳສຳເລັດ, ລາວກໍພຽງແຕ່ເຝົ້າເບິ່ງນ້ຳທີ່ໄຫຼຜ່ານທໍ່ນ້ຳຢ່າງຕໍ່ເນື່ອງ ເພື່ອໃຫ້ແນ່ໃຈວ່າລາຍໄດ້ຂອງລາວຈະເຂົ້າມາຕະຫຼອດ ຕາບໃດທີ່ນ້ຳຍັງໄຫຼຜ່ານທໍ່ສົ່ງນ້ຳ. ປາໂປສະແດງໃຫ້ເຮົາຮູ້ວ່າ ການທີ່ເງິນຈະເຂົ້າມາຢ່າງຕໍ່ເນື່ອງ ມັນບໍ່ຈຳເປັນຕ້ອງເອົາເວລາໄປແລກກັບເງິນສະເໝີ, ເພາະມັນມີຫົນທາງທີ່ດີກວ່າ. ແລ້ວທ່ານເດ ຈະໃຊ້ວິທີສ້າງຄວາມສຳເລັດຂອງທ່ານແບບໃດ? ທ່ານຍັງຄິດຄືກັບບຣູໂນ ທີ່ໃຊ້ແຮງ ແລະ ເວລາໄປແລກກັບເງິນ? ຫຼືຈະຄິດແບບປາໂປ ທີ່ສ້າງທໍ່ສົ່ງນ້ຳເພື່ອສ້າງລາຍໄດ້ທີ່ໝັ້ນຄົງ ແລະ ຢັ້ງຢືນກັບມາສູ່ຕົວເອງ?